ສະບາຍດີທຸກຄົນເນາະ, ມື້ນີ້ມາພົບກັບຂ້ອຍຄືເກົ່າເນາະ. ມື້ນີ້ຂ້ອຍກະຫ່າງຫາຍໄປນານເລີຍທຸກຄົນເດ້ ເພາະວ່າສຸຂະພາບກະບໍ່ຄ່ອຍແຂງແຮງເທົ່າໃດເນາະ, ມີແຕ່ໄປຫາໝໍເລື້ອຍໆ ແຕ່ບໍ່ໄດ້ອັບເດດໃຫ້ເບິ່ງທຸກຄົນ. ມັນ ເຂົາເອີ້ນຫຍັງ ມັນບໍ່ມີຈິດໃຈຫັ້ນນະ ທີ່ວ່າຢາກເຮັດຄລິບຫັ້ນນະ. ເພາະວ່າເຮັດລົງໄປກະໜຶ່ງມາກະມັນບໍ່ມີຄົນເບິ່ງ, ສອງມາກະສຸຂະພາບກະບໍ່ແຂງແຮງເດ້ເນາະ. ມື້ນີ້ກະຕອນເຊົ້າມາເຮົາໄດ້ມາຢາມມອງ ເຮົາໃສ່ໄວ້ຕັ້ງແຕ່ແລງວານນີ້ເນາະ, ບໍ່ໃສ່ກະບໍ່ໄດ້, ຊື້ມອງມາແລ້ວກະໃສ່ ແລ້ວກະເຮົາຍ້າຍໄປໃສ່ໄວ້ຫັ້ນເນາະ. ລອງຕອນທ່ຽງເຮົາຍັງມາຢາມ. ອັນນີ້ກະເດ້ ຢາມໄປມື້ເຊົ້ານີ້ ມີແຕ່ກະປູ. ໂອ້ ກະປູເນາະ ແລ້ວກະຄໍໂຕໜຶ່ງ ກັບປາເຕີນໂຕໜຶ່ງ ແລ້ວກະປາກົດນ້ອຍໂຕໜຶ່ງ. ເພາະວ່າຊ່ວງນີ້ເຮົາກໍໄດ້ກິນກະໄດ້ຄະລ່ຳແດ່ນະ, ບໍ່ຄະລ່ຳກໍບໍ່ໄດ້, ນອນກາງຄືນນອນບໍ່ໄດ້ເລີຍທຸກຄົນ. ທັງໄອ ທັງໄອ ທັງຈາມ ແລ້ວກະເປັນຫວັດນຳ. ຍັງມື້ໃດຊິດີເນາະ, ມານີ້ເປັນເດືອນປາຍລະ. ແຕ່ເກົ່າມີແຕ່ແມ່ນ້ຳຂີງໄປຫາໃຫ້ກິນ ກໍສົງສານເມຍແດ່, ກໍຕົວເອງກໍອອກໄປຫາຢູ່ຫາກິນເອງແດ່ເນາະ. ແລ້ວກໍມີທັງເຂົາປ້າເຂົາລຸງແດ່ ເຂົາຫາມາ ເຂົາແບ່ງໃຫ້ກິນ. ຕົວເອງສຸຂະພາບມັນບໍ່ແຂງແຮງແລ້ວຊ່ວງນີ້. ບໍ່ໄຫວຄົນເອີຍ, ເງິນຄຳກໍຊິໃຊ້ກໍຍັງບໍ່ມີບາດນີ້. ເງິນຈົ່ງໄວ້ຮັກສາໂປຕົວເອງນີ້ກໍຈັກຊິໄຫວບໍ່ໄຫວ, ຫາເງິນກໍໄປຫາບໍ່ໄດ້. ມີແຕ່ນອນກິນເຂົ້າຢ່າງດຽວ. ໄປເບິ່ງຕອນຢາມພຸ້ນແຫຼະທຸກຄົນ ວ່າເຮົາຊິໄດ້ຈັກໂຕ. ລໍເບິ່ງຕອນທ່ຽງເນາະ. ນີ້ເຮົາກໍຊິໄດ້ຍ່າງເມືອກ່ອນພຸ້ນ ເພາະວ່າເຮົາໃສ່ໄວ້ເສຍກ່ອນ. ສຳລັບຄລິບນີ້ກໍຂໍໂຕລາໄປກ່ອນທຸກຄົນ. ພົບກັນໃນຄລິບໜ້າເນາະ, ພົບກັນໃນຄລິບຕອນຢາມອີກ. ບາຍບາຍ. ເມື່ອຍທຸກຄົນເອີຍ, ຝາກເປັນກຳລັງໃຈແດ່ເດີ.